ສະບາຍດີເນາະ ນີ້ມາຣີວິວເຄື່ອງເຂົ້າໃໝ່ມາເນາະ ນີ້ເປັນຂອງ FXMC ເນາະ ແມ່ນໃສ່ທາງອາລູເນາະ ອາລູ 0.42L ເນາະ ໂຕນີ້ ຖັງນີ້ ແລ້ວກໍກ້ອງເປັນກ້ອງດິສຄັຟເວີຣີເນາະ ຂະໜາດ 316x42 ເນາະ ວາວເປັນວາວປັບນອກເນາະ ໂຕນີ້ ວາວປັບນອກ ກໍພັບຖ່າຍໄດ້ເນາະ ໂຕນີ້ ພັບຖ່າຍໄດ້ຄືກັນ ເຄື່ອງມີຈຳນວນຈຳກັດເນາະ ໃຜທີ່ຢາກໄດ້ກໍຕິດຕໍ່ມາເດີ. ນີ້ເຄື່ອງຫາກໍເຂົ້າໃໝ່ໄດ້ມື້ໜຶ່ງເລີຍເນາະ ເຄື່ອງຂາດໄດ້ປະມານ 3 ອາທິດໜຶ່ງ ເດືອນປາຍ 2-3 ເດືອນເນາະ ເຂົ້າແຕ່ສອງລຸ້ນນີ້ເນາະ ໂຕທັອບເອນີ້ ໂຕທັອບເອກັບອັນ MC ເນາະ ທັອບເອແມ່ນ ຕີລາຄາແມ່ນ 10 ປາຍເນາະ ໂຕນີ້ແມ່ນ 7 ປາຍໜຶ່ງ ຖັງນີ້ແມ່ນໂຕດຽວກັນເນາະ 0.4 ml ເນາະ 0.42 ml ເນາະ 0.42L ໂຕນີ້ແມ່ນໂຕປັບຄວາມແຮງເນາະ ກໍເກັບສຽງແມ່ນໂຕສີຟ້ານີ້ເກັບສຽງ ຖ່າຍປັບໄດ້ໝົດເນາະ ໂຕນີ້ມັນຈະມີແຕ່ເບື້ອງດຽວເນາະ ໂຕລັອກ ໂຕຍິງ ໂຕໄກນະ ເຮົາຊິໄກມັນແຕ່ເບື້ອງດຽວເນາະ ແລ້ວວິທີປ່ອຍກໍມີແຕ່ເອົາໂຕນີ້ຄ່ອຍໆປ່ອຍ ກໍມີແຕ່ໄກອັນນີ້ເນາະ ສ່ວນ MC ມັນຈະມີສອງເບື້ອງນະ MC ໂຕໄກ ໂຕນີ້ເນາະ ແລ້ວກໍມັນຈະມີເບື້ອງນີ້ ໂຕສີຂາວນີ້ ໂຕເລັກສີຂາວ ໂຕນີ້ເນາະ ເວລາໃສ່ລູກແລ້ວສາມາດໄກມັນນີ້ໄດ້ເນາະ ເປັນແບບນີ້ເລີຍ ເວລາຍິງປະມານນີ້ ບໍ່ມີລົມຢູ່ໃນເນາະ. ຖ້າຄົນໃດທີ່ຖ້າເຄື່ອງມາກໍຈະຕິດຕໍ່ຫາເດີ ເຄື່ອງກໍມາໃໝ່ເນາະ ມີແຕ່ສອງລຸ້ນນີ້ທີ່ເຂົ້າໃໝ່ນະ ສ່ວນລຸ້ນອື່ນແມ່ນຍັງບໍ່ມີເທື່ອ ບໍ່ຮູ້ວ່າຊິເຂົ້າບໍ່ ຫຼືວ່າບໍ່ມີອີກຫັ້ນນະ ຂ້ອຍມີວຽກ ດຽວເຂົາແຂ່ງພຸ້ນນະ ສັ່ງມາບໍ່ຄ່ອຍໄດ້ລະ ມີແຕ່ສອງລຸ້ນ ທັອບເອກັບອັນ MC ນະ. ລາວນີ້ແມ່ນລາວທີ່ເຄຮົງກົງມັນນະ ຍາວ 50 ເຊັນຄືກັນ ກໍເກັບສຽງຕົວດຽວກັນນະ ເກັບສຽງນີ້ຢ່າງເບົານະ ຢ່າງເບົາຂອງເອພິກ.